ເອົາ ເປີດພາບມາພີ່ນ້ອງເອີຍ ຕອນນີ້ກະຢູ່ຖຽງສວນຂອງພໍ່ກັບແມ່ມື້ນີ້ ແລ້ວກະຢູ່ສວນຂອງພໍ່ກັບແມ່ມື້ນີ້ເນາະ ພໍດີນ້ອງໄດ້ໄປສວນ ຫາກະຮອດ ແລ້ວກະບໍ່ເຫັນພໍ່ກັບແມ່ ກະເລີຍຂຶ້ນມາຢູ່ເທິງ ຂຶ້ນມາຢູ່ໃນຖຽງກ່ອນ ກະຄືພັກຜ່ອນນີ້ແຫຼະພີ່ນ້ອງ. ມີແຕ່ວ່າຈັກໜ້ອຍກະຊິຫາເລາະເບິ່ງພໍ່ແມ່ ເພາະວ່າມື້ນີ້ນ້ອງຄິດວ່າຊິມາຂົນຟືນບໍ່ ຫຼືວ່າລິແໜງກະແມ່ນ ແຕ່ວ່າດຽວກະຊິຖາມແມ່ກ່ອນວ່າ ຊິໃຫ້ນ້ອງຂົນຟືນ ຫຼືວ່າລິແໜງ. ຂົນຟືນກະຄືແບບວ່າມັນເປັນຟືນໃຫ້ນ້ອງເອງ ພໍດີຢູ່ໃນເຮືອນຂອງນ້ອງກະຟືນກະໃກ້ຈະໝົດແລ້ວ ປະມານນີ້. ແລ້ວກະທາງອາເພິ່ນ ແລ້ວກະນ້ອງຊາຍຂອງອ້າຍຕູນເພິ່ນກະຄາວຽກແດ່ ຊ່ວງນີ້ຄາວຽກ ກະຄືຄາວຽກຫຼົກຫຍ້າ ຊິຫຼົກຫຍ້ານານີ້ແຫຼະ. ພວກເພິ່ນໄປນອນຢູ່ພູເລີຍ ກະຄືຖຽງນານີ້ແມ່ນຢູ່ພູ ພວກເພິ່ນໄປນອນຢູ່ຫັ້ນເລີຍ. ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຝ່າຍໃນ ແລ້ວກະຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງອາຕູນ Channel. ມືເປື້ອນແດ່ ເພາະວ່າຕອນຍ່າງກະນັ່ງພັກຜ່ອນກະມີ ແລ້ວກະຈັບຫຼິ້ນຂີ້ດິນ. ຫາກະຮອດສວນເນາະ ແມ່ມາ ນ້ອງກະໄປສວນມື້ນີ້ກະມາກັບໝານ້ອຍເດ ເອີ້ນກິກໆໆໆ ນະ ນອນພັກຜ່ອນເດ ກິກໆໆ ພໍດີຊວນໝານ້ອຍມາເປັນໝູ່ນຳ ຊວນກັບແມ່ມັນນຳ ແຕ່ວ່າແມ່ເພິ່ນກັບ ແຕ່ວ່າແມ່ມັນກັບບໍ່ຍອມໄປນຳຮອດສວນ ແຕ່ວ່າໝານີ້ນຳຈົນຮອດສວນເລີຍ. ໂອເຄ ມີແຕ່ວ່າຊິພາພໍ່ແມ່ພີ່ນ້ອງຫາເລາະເບິ່ງສວນ ແລ້ວກະຊິຫາເລາະເບິ່ງຟືນກ່ອນ ວ່າມັນມີບໍ່ ຫຼືວ່າຈັ່ງໃດ ຄັນມີກະຊິເອົາຟືນ ຄັນບໍ່ມີກະຊິລິແໜງ ບາງທີກະຊິໄດ້ລິແໜງກ່ອນ ແລ້ວກະເອົາຟືນ. ລ້ຽງໝາກ່ອນພີ່ນ້ອງ ອີ່ຕົນ ເອົາໆ ລ້ຽງດ້ວຍກ້ວຍ ກິນ ກິນ ບໍ່ມີເຂົ້າກິນ. ໂຈ້ ອີ່ມແລ້ວບໍ່? ຫາເລາະເບິ່ງໝາກນັດ. ອັນນີ້ແມ່ນຕອນທີ່ນ້ອງຍັງຢູ່ແມ່ນນ້ອງປູກເອງ ຜັກອີ່ຄູ ຜັກຕ່າງໆ. ໝາກນັດບໍ່ສຸກ ພາສາໄທຮຽກວ່າອະໄລ? ຕາມທີ່ນ້ອງເດົາແມ່ນຈະປະມານວ່າ ສັກກຸລົດ. ເດ້ ອັນນີ້ເຮີມແລ້ວພີ່ນ້ອງເອີຍ ຈັກໜ້ອຍນັ້ນແຫຼະ ຊິໄດ້ເອົາກິນ. ໄປ ນີ້ກະເຮີມແລ້ວ ສ່ຳນີ້ແຫຼະພໍດີແຊບ ສ່ຳນີ້ແຫຼະພໍດີແຊບ ໝາກນັດ. ໄປ ໄປ ໄປ. ອັນນີ້ແມ່ນກົກດູນ ພາສາບ້ານນ້ອງເອີ້ນແມ່ນດູນ ດູນ ແຕ່ວ່າພາສາລາວເອີ້ນທູນ. ຕ່ວ່າພາສາໄທບໍ່ຮູ້ເອີ້ນວ່າຫຍັງແດ່. ໂອເຄ ມີແຕ່ວ່ານ້ອງກໍຊິລັອກຖຽງໄວ້ ປ້ອງກັນໂຈນ ແລ້ວກໍຊິໄປຫາແມ່ກັບພໍ່. ບໍ່ຮູ້ວ່າພວກເພິ່ນໄດ້ໄປສວນຫຼືບໍ່ ແຕ່ວ່າຕາມທີ່ເບິ່ງນະ ໜ້າຈະໄດ້ໄປຢູ່ ເຫັນກະພ້າແລ້ວກໍກະທຸງນ້ຳ. ໂອເຄ ຢູ່ນີ້ນີ້ໜ້າຈະແມ່ນລິແລ້ວ ຢູ່ນີ້ນີ້ ເບິ່ງສະອາດສະອ້າງເລີຍຢູ່ນີ້. ຢູ່ນີ້ແມ່ນລິແໜງແລ້ວນີ້ເດ້. ກາເຟບໍ່ມາກພີ່ນ້ອງເອີຍ ໃຕ້ຕົ້ນອີ່ຫຼີ ຢູ່ນີ້ແຫຼະ. ບຸນວາດສະໜາ ແຂ່ງເຮືອພາຍເຮືອໄດ້ ແຂ່ງກັນໄດ້ແນວໃດດອກ ແຕ່ວ່າແຂ່ງບຸນວາດສະໜາແຂ່ງກັນບໍ່ໄດ້. ກະຫຼາຍໆ FC ຄອມເມັນ ກໍຄືກ່ຽວກັບຊີວິດນ້ອງນັ້ນແຫຼະ ຄືແຕ່ກ່ອນມີຜູ້ໃຫຍ່ເພິ່ນຊ່ວຍນ້ອງ ແລ້ວກໍຫຼາຍໆຄອມເມັນວ່າບຸນວາດສະໜາ. ອັນນີ້ຟືນທີ່ນ້ອງວ່າຊິເອົາອັນນີ້ ແຕ່ວ່າພວກແມ່ກະຊິມີຟືນຫຼືບໍ່ ດຽວກະຊິຖາມແມ່ກ່ອນ. ນີ້ເດ້ ອັນນີ້ກະມີ ແຕ່ວ່າໃຫຍ່ ອັນນີ້ມີແຕ່ວ່າເອົາຈັກເລື່ອຍ. ລິແໜງ ລືມຖືຂາຕັ້ງກ້ອງ ໂອ້ ແລ້ວກໍລືມຄືກັນ ຂາຕັ້ງກ້ອງແມ່ນນຳອ້າຍຕູນເພິ່ນ. ມື້ນີ້ອ້າຍຕູນເພິ່ນໄປກັບທີມງານເດີພີ່ນ້ອງ ແຕ່ວ່າບໍ່ຮູ້ວ່າຊິໄດ້ຖ່າຍຄລິບຫຼືບໍ່ ແຕ່ວ່ານ້ອງກໍຖາມແລ້ວວ່າມື້ນີ້ໄປໃສ ອ້າຍເພິ່ນວ່າຊິໄປກັບທີມງານ. ນ້ອງກໍເລີຍຕອບອ້າຍຕູນວ່າ ຄັນຊັ້ນ ນ້ອງຊິໄປສວນພໍ່ແມ່ນ້ອງເອງ ເພາະວ່າສວນພໍ່ແມ່ກໍຈະໃກ້ໆແດ່ ບໍ່ໄດ້ຢູ່ຕີນພູ. ອາມຸມເອີຍ ອາມຸມ ເອີ້ນແມ່ພີ່ນ້ອງ ພາສາລາວເອີ້ນແມ່ ແຕ່ວ່າພາສານ້ອງເອີ້ນອາມຸມ. ຢູ່ໃສເນາະ ພຸ້ນໆ ເຫັນແລ້ວ. ເສຍຫຍ້າພີ່ນ້ອງ ຫຍ້າຂຶ້ນແລ້ວ. ກິກ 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 ກູຣ ກິກ ກິກ ກິກ. ແມ່ກັບໝານີ້ຍັງບໍ່ເຄີຍໄດ້ພໍ້ກັນເດີນີ້ ໝານີ້ຍັງຢ້ານຢູ່ຫັ້ນ ປາຍາວຕິ ກິກ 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 ປາຍາວຕະ ເອົາຕະ ມາຕະ ເອັນນີ້ ປາຍາວຕະ. ມາ ໂດກະແຈ ເອົາກະແຈ ສະບາຍດີເດີ ສະບາຍດີ FC ຜູ້ຖ່າຍຄລິບ ນົບ ຜູ້ຖ່າຍຄລິບ ເສຍຫຍ້າບໍ່ ຫຼືວ່າລິແໜງ? ລິແໜງ. ຟືນຫັ້ນມີຢູ່ບໍ່ ຟືນຫັ້ນ? ໝານີ້ຍັງຈັກຢ້ານແມ່ຢູ່. ພີ່ນ້ອງ ລິແໜງ ແຕ່ວ່ານ້ອງບໍ່ໄດ້ຖືຂາຕັ້ງກ້ອງ ບໍ່ຮູ້ວ່າຊິຕັ້ງກ້ອງແນວໃດ ແລ້ວກໍຊິເບິ່ງວິທີການລິແໜງນີ້. ອັນເອັດດັກລົດນີ້ກະຈະກິນນ້ຳ. ເບິ່ງຈາກລີນຫັ້ນມັນອອກແລ້ວ ຈະກິນນ້ຳ. ກິກໆ ສະບາຍດີ FC ແດ່. ພໍເດ້. ຈະກິນນ້ຳ. ເອົາ ເອັດແດ່ ເອັດ ເອັດ ເອັດດັກແດ່. ກິກ ກິກ ກິກ. ອ້າຍວັນຊີເດ້? ຊ່ວຍប្រាງກະ. ອ້າຍວັນຊີເມືອຂາຍແລ້ວ ແຕ່ວ່າສອງມື້ນີ້ອ້າຍວັນຊີໄດ້ເມືອບ້ານຢູ່ ແຕ່ວ່ານ້ອງບໍ່ໄດ້ໄປຢ້ຽມຢາມເພິ່ນ. ແລ້ວກະສອງມື້ນີ້ອ້າຍວັນຊີເພິ່ນກະໄດ້ມາສວນ ແລ້ວກະໄດ້ໂທຫານ້ອງຢູ່ ມື້ນີ້ມາບໍ່ ມາຊ່ວຍແມ່ລິແໜງ ມາຊ່ວຍພໍ່ກັບແມ່ລິແໜງ ປະມານນີ້ພີ່ນ້ອງ. ແຕ່ວ່າມື້ວານກັບມື້ຊືນນີ້ນ້ອງຍັງຢູ່ບ້ານເດີ ບໍ່ໄດ້ໄປທາງໃດເທື່ອ. ດຽວຊິຫາຕັ້ງກ້ອງກ່ອນ ແລ້ວກະຊິລິແໜງ. ໂອເຄພີ່ນ້ອງ ມີແຕ່ວ່າຊິລິແໜງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ເຮົາຈະເອົາອອກແໜງທີ່ມັນຕາຍແລ້ວ ເອົາອອກໝົດ. ເນາະລິ ຈັງເອົາກໍໄມ້ເນາະ ແລມ ເອືອບຈັງ ເຂົາເອືອບກໍລາວແລມນີ້ກິຈັງ ນີ້ມັນຈະປະ. ຍັງຢູ່ບ້ານນີ້ແມ່ນແມ່ຍ່າຍັງ ແມ່ຍ່າ ແລ້ວກະເຫັນພວກປ້າ ພວກລຸງເພິ່ນກະໜ້າຈະຍັງຢູ່ຢູ່. ຕອນນ້ອງໄປນີ້ເຫັນທາງເພິ່ນຍັງຢູ່ເຮືອນຄົວ ບໍ່ໄດ້ກະກຽມຫຍັງ. ສະອາດສະອ້າງເລີຍ ເຮົາຈະລິແນວນີ້ເອົາ. ກະເພກະຮູ້ສຶກແບບຕົວເອງສະອາດແດ່ ຢາກງາມ ຄັນເຮົາຮັກສາແບບນີ້. ແລ້ວກະເວລາທີ່ເຮົາຈະເກັບກາເຟ ເຮົາກະເກັບສະບາຍ. ກາເຟບໍ່ງາມກົກນີ້ ບໍ່ຮູ້ວ່າຊິໄດ້ຍິນສຽງນ້ອງຫຼືບໍ່ ແຕ່ວ່ານ້ອງກະເວົ້າສຸດແຮງແລ້ວ ເພາະວ່ານ້ອງບໍ່ໄດ້ໃສ່ໄມ. ດຸກເດ້ ມາເປີດ ດຸກ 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 ຕັດອອກເລີຍບໍ່? ພີ່ນ້ອງ ກໍຄືອັນນີ້ ກົກນີ້ແມ່ນຂີ້ລ້າຍ ແລ້ວກະບໍ່ໄດ້ໝາກ ແລ້ວກະໄມ້ກະ ຄືໃບໄມ້ກໍຈະບໍ່ງາມ ກໍວ່າຊິຕັດອອກເລີຍ ແລ້ວກໍຊິຈົ່ງແໜງໄວ້. ຕັດອອກແມ່ນຕັດຢູ່ນີ້. ຕັດອອກເຮັດພື້ນ ມີປະໂຫຍດອີ່ຫຼີ ມີປະໂຫຍດອີ່ຫຼີ ບໍ່ແມ່ນປະໂຫຍດ ນີ້. ເລັງເງ ໜັກໆ ປະໄວ້ກ່ອນໃຫ້ມັນແຫ້ງ. ມາເດີພີ່ນ້ອງ ມາເດີທຸກຄົນ ມາລີແໜງຊ່ວຍນ້ອງແດ່. ບໍ່ຮູ້ວ່າຊິກິນຫຍັງເດ້ມື້ນີ້ ບໍ່ມີແນວກິນ. ນ້ອງກະຖືມາແຕ່ເຂົ້າຊື່ໆ ບໍ່ຮູ້ວ່າແມ່ຊິເຮັດຫຍັງກິນ. ວິທີກໍມີແຕ່ວ່າຕຳແຈ່ວນີ້ແຫຼະ. ນ້ອງຄິດວ່າສູງໂພດ. ສະອາດເລີຍພີ່ນ້ອງ ເບິ່ງ ກົກໃດທີ່ດີແລ້ວແມ່ນຈະສະອາດເລີຍ ເບິ່ງ. ໂອເຄ ແລ້ວກໍຊິເວົ້າຢູ່ບ່ອນນີ້ເລີຍພີ່ນ້ອງ ກໍຄືແບບວ່າ ມື້ວານນີ້ນ້ອງກັບອ້າຍຕູນບໍ່ໄດ້ຖ່າຍຄລິບ ຈັ່ງໃດກະຂໍໂທດຂໍອະໄພນຳພໍ່ໆ ແລ້ວກະແມ່ໆ ພີ່ນ້ອງ ແລະ FC ທຸກຄົນຫຼາຍໆເດີ ທີ່ວ່າບໍ່ໄດ້ຖ່າຍຄລິບ. ແລ້ວກະຕັ້ງແຕ່ມື້ວານນີ້ກະມີຫຼາຍໆ FC ໄປຄອມເມັນໃນຕິກຕັອກຂອງນ້ອງ ແລ້ວກະໄປແຊັດຫາທາງສ່ວນໂຕຂອງນ້ອງເອງເລີຍວ່າ ວັນນີ້ທຳໄມໄມ່ໄດ້ເຫັນລົງຄລິບເລີຍ. ຄືອັນນີ້ກໍຊິຕອບຢູ່ບ່ອນນີ້ເລີຍ ເພາະວ່າມື້ວານນີ້ນ້ອງກໍຮູ້ສຶກເມື່ອຍໆແດ່ ແລ້ວກະທາງອ້າຍຕູນເພິ່ນກໍຄືກັນ ແລ້ວກະ ກະສ່ຳຖືວ່າພັກຜ່ອນນັ້ນແຫຼະ. ນີ້ກະສອງມາ ບໍ່ຮູ້ວ່າຊິຖ່າຍຫຍັງແດ່ ເພາະວ່າມີແຕ່ວ່າຊິຖ່າຍຄລິບກິນເຂົ້າ ກະເຫັນມີຫຼາຍຄອມເມັນແລ້ວວ່າ ມີແຕ່ວ່າຖ່າຍຄລິບກິນເຂົ້າປະມານນີ້ ກໍເລີຍວ່າບໍ່ຮູ້ຊິຖ່າຍຫຍັງຊັ້ນນະ. ກໍເລີຍບໍ່ໄດ້ຖ່າຍ ປະມານນີ້. ແຕ່ວ່າຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆແລ້ວເດີ. ແຕ່ວ່າຄລິບມື້ນີ້ກໍນີ້ແຫຼະ ຊິຖ່າຍວ່າມື້ນີ້ນ້ອງໄດ້ໄປຊ່ວຍທາງພໍ່ແມ່ ກະຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ມາຕອນເຊົ້ານີ້ແມ່ນນ້ອງຍ່າງເອງເດີພີ່ນ້ອງ ກໍຄືຕອນແລກນີ້ແມ່ນຄິດວ່າຊິໃຫ້ອ້າຍຕູນເພິ່ນໄປສົ່ງ ແຕ່ວ່ານ້ອງຮູ້ສຶກແບບວ່ານ້ອງກະຢູ່ບ້ານຫຼາຍມື້ແລ້ວ ປະມານນີ້. ນ້ອງກະຢູ່ບ້ານຫຼາຍມື້ແລ້ວ ນ້ອງກະເລີຍຢາກຍ່າງແດ່ ກໍຄືຢາກອອກກຳລັງກາຍ ເພື່ອໃຫ້ມື້ຄອດນີ້ແມ່ນສະດວກ. ພໍດີທາງຜູ້ໃຫຍ່ນີ້ແຫຼະ ທາງຜູ້ໃຫຍ່ນີ້ແຫຼະມັກເວົ້າໃສ່ວ່າ ຖ້າວ່າເຮົາຢູ່ບ້ານຫຼາຍກໍຄືແບບເຮົາບໍ່ໄດ້ເຮັດວຽກຫຍັງ ຖ້າມື້ເກີດແມ່ນຊິເກີດຍາກ ປະມານນີ້. ທາງຜູ້ໃຫຍ່ເພິ່ນກໍບອກດ້ວຍຄວາມວ່າອີ່ຕົນ ແລ້ວກໍຫວັງດີຕໍ່ເຮົານີ້ແຫຼະ ເພິ່ນວ່າປະມານນີ້. ຕ້ອງໃຫ້ເຮັດວຽກ ແຕ່ວ່າບໍ່ໃຫ້ເຮັດວຽກໜັກ ກໍຄືມີແຕ່ວ່າຍ່າງເອົາກໍໄດ້ ຍ່າງເອົາກໍໄດ້ ກໍຄືຍ່າງເອົາກໍສ່ຳອອກກຳລັງກາຍນີ້ແຫຼະ. ແລ້ວກໍທາງແມ່ກໍໄດ້ເວົ້າກັບນ້ອງແບບນັ້ນຢູ່ ຄັນວ່າໄປຊ່ວຍທາງຄອບຄົວຕົວເອງບໍ່ໄດ້ ກໍຄືຄອບຄົວທາງພີ່ນ້ອງຂອງອ້າຍຕູນນີ້ແຫຼະ. ຖ້າໄປຊ່ວຍທາງນັ້ນບໍ່ໄດ້ ພໍດີທາງສວນຂອງພີ່ນ້ອງອ້າຍຕູນເພິ່ນແມ່ນຈະໄກແດ່ ກະມາຊ່ວຍພໍ່ກັບແມ່ມາລິແໜງກະໄດ້ ເຖິງວ່າຊິບໍ່ໄດ້ລິແໜງຫຼາຍກໍຕາມ ແຕ່ຢາກໃຫ້ຍ່າງອອກກຳລັງກາຍປະມານນີ້ ເພາະວ່ານ້ອງກະຢູ່ບ້ານຫຼາຍມື້ ກໍຄືເຫັນນີ້ແຫຼະ ວຽກນ້ອງກໍຄືວຽກຖ່າຍຄລິບ ກໍບໍ່ໄດ້ເຮັດຫຍັງຫຼາຍ ກໍຄືມື້ນີ້ ມາມື້ນີ້ແລ້ວກະນ້ອງໄດ້ພໍ້ພໍ່ຂອງອ້າຍສາຍຝົນ ກໍຄືພໍ່ຂອງເອື້ອຍສາລະເພັດ ໄດ້ພໍ້ຢູ່ສວນ. ທາງພໍ່ເພິ່ນຖາມ ຄືຍ່າງ ບໍ່ມີລົດບໍ່? ນ້ອງກໍຕອບວ່າ ມີລົດຢູ່ ແຕ່ວ່າລູກຢາກຍ່າງ ປະມານນີ້. ທາງພໍ່ເພິ່ນກໍຕອບລູກວ່າ ຢາກຍ່າງເຮັດຫຍັງ ບໍ່ເມື່ອຍບໍ່? ນ້ອງກໍວ່າ ບໍ່ ຢາກອອກກຳລັງກາຍ ເພາະວ່າລູກກໍຢູ່ບ້ານຫຼາຍມື້ແລ້ວ ບໍ່ໄດ້ໄປທາງໃດ ຫາກໍໄປມື້ນີ້. ກະສ່ຳວ່າຊິອອກກຳລັງກາຍເລີຍ ຊິຍ່າງຄ່ອຍໆແບບນີ້ແຫຼະ ຊິຮອດສວນຈັກໂມງກໍຕາມ ປະມານນີ້. ກະພໍ່ເພິ່ນກະ ໂອ້ ຊັ້ນກະຄ່ອຍໄປຄ່ອຍມາ. ກໍຄືຄັ້ງແລກເລີຍທີ່ໄດ້ເຫັນທາງພໍ່ເພິ່ນ ແຕ່ວ່າແມ່ນີ້ແມ່ນນ້ອງຍັງບໍ່ເຄີຍໄດ້ເຫັນຈັກເທື່ອ ແລ້ວກະເຄີຍລົງໄປຫຼິ້ນນຳເອື້ອຍສາລະເພັດເທື່ອໜຶ່ງກັບອຳພອນ ແຕ່ວ່າບໍ່ເຫັນພໍ່ແມ່ ແລ້ວກະເຄີຍໄປກັບອ້າຍຕູນ ແລ້ວກະຕອນນັ້ນກະບໍ່ເຄີຍເຫັນພໍ່ແມ່ ທາງອ້າຍເອື້ອຍເພິ່ນຄືກັນ ຫາກະເຫັນມື້ນີ້. ໂອເຄ ຕອນນີ້ກະລິແໜງເຄິ່ງກາງແລ້ວພີ່ນ້ອງ ກະມີແຕ່ວ່າ ຈັ່ງໃດກະມີແຕ່ວ່ານ້ອງກະຊິລິແໜງຕໍ່ ແລ້ວກະຮອດຊົ່ວໂມງກິນເຂົ້າ ບາງທີນ້ອງອາດຈະບໍ່ໄດ້ຖ່າຍເດີ ບາງທີມື້ນີ້ກະນ້ອງກະຊິຖ່າຍຄລິບດຽວ ຮອດຊົ່ວໂມງກິນເຂົ້າ ແລ້ວກະຫຼັງຈາກນັ້ນກະນ້ອງກະຊິຫາເລາະເບິ່ງຟືນວ່າມັນມີບໍ່ ຫຼືວ່າບໍ່ມີ. ຄັນວ່າບໍ່ມີນີ້ແມ່ນນ້ອງຈະບໍ່ໄດ້ເອົາ ນ້ອງຈະໃຫ້ແມ່ ແຕ່ວ່າຖ້າມີຢູ່ນ້ອງກະຊິເອົາ ປະມານນີ້ ຖ້າມີຫຼາຍນະ. ໂຫ ພຸ້ນ ທາງແມ່ເພິ່ນກໍຍັງລິແໜງ ແຕ່ວ່ານ້ອງຮູ້ສຶກຫິວເຂົ້າແລ້ວ. ມີແຕ່ວ່າຊິເມືອເຮັດກິນ ພັກກິນເຂົ້າກິນນ້ຳ. ບາງທີຈະບໍ່ໄດ້ຖ່າຍ ເພາະວ່າມັນຍາກໆແດ່ ແລ້ວກໍລືມຖືຂາຕັ້ງກ້ອງ ກໍມີຢູ່ ແຕ່ວ່ານຳອ້າຍຕູນເພິ່ນ ກໍໃຫ້ອ້າຍຕູນເພິ່ນໃຊ້ ກະຖ້າວ່ານ້ອງໃຊ້ແລ້ວກະຮູ້ສຶກແບບວ່າອີ່ຕົນອ້າຍຕູນເພິ່ນ ເພິ່ນກະຍາກໆແດ່ ກະໃຫ້ອ້າຍເພິ່ນໃຊ້. ໂອເຄ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເດີພໍ່ແມ່ພີ່ນ້ອງ ມີແຕ່ວ່າມື້ນີ້ນ້ອງໄປໃສ ກະໄດ້ຖ່າຍໃຫ້ພໍ່ແມ່ ແລ້ວກະຜູ້ໃຫຍ່ FC ທຸກທ່ານໄດ້ເບິ່ງແລ້ວ. ກະສຳລັບຄລິບນີ້ນ້ອງກະຊິຈົບຄລິບມີພຽງເທົ່ານີ້ ມາພໍ້ກັນຄລິບໜ້າເດີ. ຄລິບນີ້ນ້ອງຂໍກ່າວຄຳວ່າສະບາຍດີເດີ.